ດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຄລີນິກ 3 ຄລີນິກສຸຂະພາບ, ລາຍການສຳລັບຄົນທີ່ຮັກ ແລະ ໃສ່ໃຈກັບສຸຂະພາບ. ມື້ນີ້ທາງທີມງານຂອງພວກເຮົາກໍຖືວ່າໄດ້ມີໂອກາດມາສຳພາດທ່ານໝໍຜູ້ຊ່ຽວຊານເລີຍ ຢູ່ໃນລາວັນເດັນທັລຄລີນິກເນາະ, ເປັນຄລີນິກໃຫ້ບໍລິການກ່ຽວກັບການປິ່ນປົວແຂ້ວ ແລະ ກໍພະຍາດກ່ຽວກັບຜົ້ງປາກທຸກຊະນິດເລີຍ. ເຊິ່ງໄດ້ຍິນວ່າຄລີນິກຂອງເພິ່ນນີ້ກໍຖືວ່າມີອຸປະກອນທີ່ທັນສະໄໝ ແລະ ກໍມີທ່ານໝໍທີ່ຊ່ຽວຊານຈາກພາຍໃນ ແລະ ຕ່າງປະເທດ. ສ່ວນວ່າລາຍລະອຽດໃນການບໍລິການຕ່າງໆ ຈະມີແນວໃດແດ່, ຕອນນີ້ເຮົາໄປພົບກັບທ່ານໝໍພ້ອມກັນເລີຍ. ທ່ານຜູ້ຊົມເຂົ້າຮ່ວມສົນທະນາໃນລາຍການມື້ນີ້ ແລ້ວກໍຈະໃຫ້ຂໍ້ມູນກ່ຽວກັບການບໍລິການຕ່າງໆຂອງລາວັນເດັນທັລຄລີນິກ ແລະ ກໍການແກ້ໄຂບັນຫາກ່ຽວກັບຜົ້ງປາກ. ໃນມື້ນີ້ກໍແມ່ນທ່ານອາຈານ ດຣ. ສີບຸນເຮືອງ ເຈນນະວົງ ຊ່ຽວຊານທັນຕະກຳເດັກ ແລະ ໄວໜຸ່ມຈາກລາວັນເດັນທັລຄລີນິກເນາະ. ເຈົ້າ ສະບາຍດີທ່ານໝໍ. ກ່ອນທີ່ເຮົາຈະໄປເວົ້າເລື່ອງການບໍລິການຕ່າງໆຂອງຄລີນິກຂອງພວກເຮົານີ້ ຖາມເລື່ອງຄລີນິກຂອງພວກເຮົານີ້ເປີດໃຫ້ບໍລິການມາເລີ່ມຈັກປີໄດ້ມາ? ຄລີນິກຂອງເຮົາໄດ້ເປີດເລີ່ມຕັ້ງແຕ່ວັນທີ 1 ເດືອນ 8 2023 ເປັນຕົ້ນມາຈົນຮອດປັດຈຸບັນມື້ນີ້. ກໍປີກວ່າໆ 2 ປີເນາະ. ເຈົ້າ ຊັ້ນປັດຈຸບັນນີ້ເຮົາມີຈັກສາຂາແລ້ວຊັ້ນ? ປັດຈຸບັນນີ້ຢູ່ ເຮົາມີແຕ່ສາຂາດຽວ. ສາຂາດຽວ. ຢູ່ໃນນະຄອນຫຼວງວຽງຈັນນີ້. ແຕ່ໃນນັ້ນ ເຈົ້າ ພວກເຮົາຈະ ເຈົ້າ ຂະຫຍາຍເປັນສາຂາ 2 ສາຂາ 3 ຕໍ່ໄປ. ພ້ອມມື້ໃດແມ່ນ 2 ເກີດຂຶ້ນໂລດ. ຍັງມີແຜນ ແຕ່ດຽວນີ້ ຍັງມີແຜນຂະຫຍັບຂະຫຍາຍ ເຈົ້າ ເພີ່ມຕື່ມ ມີແຜນ ເນາະ ມີແຜນ. ຫຼືອາດບາງທີພວກເຮົາຈະເຮັດເປັນໂຮງໝໍທັນຕະກຳ ໂຮງໝໍປົວແຂ້ວ ເຈົ້າ ຄົບວົງຈອນ. ອໍ ເປັນສະເພາະທາງເລີຍບັດນີ້. ສະເພາະທາງ ເຈົ້າ. ຊັ້ນແນວຄິດລິເລີ່ມກ່ອນທີ່ຈະມາເປີດຄລີນິກເລື່ອງການປົວແຂ້ວ ເລື່ອງບັນຫາຜົ້ງປາກ ທ່ານໝໍໄດ້ມີການສຶກສາຂໍ້ມູນ ຫຼືມີການໄປເບິ່ງວຽກງານຢູ່ຕ່າງປະເທດມາກ່ອນບໍ່ເຈົ້າ? ໂອ້ ພວກເຮົາກໍໄດ້ເຮັດອັນນີ້ກໍໄດ້ເນາະ ທັງຄະນະຂອງເຮົາໄດ້ໄປສຶກສາຢູ່ປະເທດໃກ້ຄຽງເຮົານີ້ແຫຼະ. ເພື່ອນບ້ານເຮົານີ້. ເພື່ອນບ້ານເຮົາກໍໄດ້ໄປເບິ່ງວ່າເພິ່ນເຮັດຄືຈັ່ງໃດເນາະ ເບິ່ງວ່າ ໂອ້ ໄປຈັ່ງຊີ້ມັນກໍມີການສິ້ນເປືອງຫຼາຍເນາະ ເພື່ອຊິໄດ້ກວດກັບແພດ ເຈົ້າ ຜູ້ໜຶ່ງນະ ມັນກໍບໍ່ແມ່ນຂອງທຳມະດາ ຕ້ອງໄດ້ທ່ຽວໄປສອງເທື່ອສາມເທື່ອຈຶ່ງໄດ້ກວດກັບອາຈານເພິ່ນ ໄປແລ້ວຖ້າ ໄປແລ້ວຖ້າ ຖ້າເບິດມື້ ກໍບໍ່ໄດ້ກວດບາງເທື່ອນະ. ສະນັ້ນຈຶ່ງວ່າມາເຫັນເປັນຂໍ້ຫຍຸ້ງຍາກຄືຈັ່ງຊັ້ນ ໃຫ້ແກ່ຄົນເຮົາທີ່ໄປປິ່ນປົວຢູ່ຕ່າງປະເທດນັ້ນ ເຈົ້າ ແຕ່ຄວາມລຳບາກໃຈຫັ້ນແຫຼະເນາະ ໄປລໍຖ້າມື້ນີ້ຍັງບໍ່ໄດ້ ອີກ 3 ມື້ ໄປອີກ ອີກທິດໜຶ່ງກໍໄປອີກ ຈຶ່ງຈະໄດ້ພົບ. ມັນມີການສິ້ນເປືອງ. ເມື່ອເປັນຈັ່ງຊັ້ນ ພວກເຮົາຈຶ່ງມາລົມກັນ ແລະ ຕັດສິນໃຈເປີດຄລີນິກລາວັນນີ້ຂຶ້ນມາ. ເພາະການໄປປິ່ນປົວຢູ່ຕ່າງປະເທດ ມັນນອກຈາກເສຍຄ່າໃຊ້ຈ່າຍເລື່ອງການປິ່ນປົວແລ້ວ ການເດີນທາງ ການກິນ ການຢູ່ ໂຕນີ້ກໍຕ້ອງໄດ້ເພີ່ມໄປອີກແນ່ເນາະ. ແມ່ນ ແມ່ນ ແມ່ນແລ້ວ. ໂຕນີ້ເຮົາໄປນີ້ ເຮົາກໍຕ້ອງໄດ້ໄປເບິ່ງເລື່ອງເຕັກນິກໃໝ່ໆ ຫຼືອຸປະກອນທີ່ເຂົາເຈົ້າໃຊ້ຢູ່ຕ່າງປະເທດ ແລ້ວມາປັບກັບຄລີນິກເຮົາກ່ອນຈະເປີດບໍ່ທ່ານໝໍ? ເຈົ້າ ເຮົາກໍໄດ້ໄປເບິ່ງເນາະ ບໍ່ແມ່ນເລື່ອງໄປເບິ່ງກັບເລື່ອງອັນນັ້ນເດ້ ເຄື່ອງຈັກເຕັກນິກນີ້ເນາະ ເຮົາກໍໄດ້ໄປກັບປະເທດເພື່ອນບ້ານທີ່ຢູ່ທີ່ເວົ້າກັນເຂົ້າໃຈກັນດີນະ. ເຈົ້າ ເຈົ້າ ແລະກະເຮົາກໍໄດ້ໄປ ສປ ຈີນ ໂອ້ ຢູ່ເຊິນຕູ ເຮົາກໍໄປເບິ່ງເຄື່ອງຈັກເພິ່ນຄືກັນ ເພິ່ນໃຊ້ແບບໃດ ເຄື່ອງຈັກທີ່ທັນສະໄໝເປັນຄືຈັ່ງໃດຂອງເພິ່ນ ເຈົ້າ ເພິ່ນໃຊ້ຂອງປະເທດໃດ ເພິ່ນໃຊ້ຂອງເພິ່ນເອງບໍ່ ຫຼືໃຊ້ຂອງເຢຍລະມັນບໍ່ ຫຼືໃຊ້ຂອງ USA ບໍ່ ໂອ້ ຢູ່ໃນນັ້ນ ເຈົ້າ ເຮົາກໍໄດ້ໄປເຫັນ ແລ້ວກໍໄດ້ຖາມເພິ່ນວ່າຈັ່ງໃດ ການປະຕິບັດງານເປັນຄືຈັ່ງໃດ. ເຈົ້າ ແລ້ວກະທີ່ຜະລິດຂອງປະເທດເພິ່ນກໍມີ. ໂຕນີ້ເຮົາໃຊ້ເວລາດົນບໍ່ທ່ານໝໍ ກວ່າຈະມາປັບແລ້ວມາເປີດຢູ່ຄລີນິກຂອງພວກເຮົາຈັ່ງຊີ້ນະ? ປະມານ 3 ປີ ໄປມາໄປມາຢູ່ຫັ້ນແຫຼະ ເບິ່ງເນາະ ມີໂອກາດໄປກໍໄປ ແລ້ວກະເບິ່ງວ່າມີພວກເພິ່ນພັດທະນາຄືຈັ່ງໃດ. ເຈົ້າ ເຊັ່ນຕົວຢ່າງແບບວ່າ ແຕ່ກີ້ເນາະ ຢູ່ບ້ານເຮົາໄດ້ຍິນແຕ່ຂ່າວວ່າ ໂອ້ ຢູ່ສະຫະລັດ ເພິ່ນບໍ່ໄດ້ພິມແຂ້ວ. ອໍ ຢູ່ຈີນເພິ່ນກໍບໍ່ໄດ້ພິມແຂ້ວ ອ້າວ ເພິ່ນເຮັດຈັ່ງໃດ? ອໍ ເຈົ້າ ເຮົາກໍບໍ່ຮູ້ຕອນນັ້ນເນາະ ວ່າເພິ່ນປານຈັ່ງຊັ້ນຊື່ ມາຄິດຕົວະກັນບໍ່ ບໍ່ໄດ້ໄປ ແລ້ວເພິ່ນເວົ້າຕົວຈິງ. ດຽວນີ້ມາຮອດລາວັນແລ້ວ ເຈົ້າ ສິ່ງທີ່ວ່າບໍ່ໄດ້ພິມປາກ ມີແຕ່ເອັກຊະເຣ 3D ແລ້ວແມ່ນສົ່ງໄປໂລດ ເພິ່ນຜະລິດເອງຂອງເພິ່ນໂລດ ບໍ່ໄດ້ພິມປາກນີ້. ສະແດງວ່າມາດຕະຖານຂອງລາວັນເດັນທັລຄລີນິກເຮົາຈະເປັນມາດຕະຖານດຽວກັບຕ່າງປະເທດທຸກຢ່າງເລີຍ. ເຈົ້າ ໂຕນີ້ ແມ່ນແຫຼະ ເປັນມາດຕະຖານດຽວ. ສະແດງວ່າໝັ້ນໃຈໄດ້ເນາະ ເຂົ້າມາໃຊ້ບໍລິການນີ້. ໝັ້ນໃຈເລີຍ ມາດຕະຖານດຽວກັບ ແຕ່ມີຄວາມແມ່ນຍຳແນ່ນອນທີ່ສຸດໂລດ ບໍ່ມີການຜິດພາດ. ແລ້ວບັດນີ້ກັບມາເວົ້າເລື່ອງການບໍລິການຂອງຄລີນິກຂອງພວກເຮົາເນາະ. ເຈົ້າ. ເຮົາໃຫ້ບໍລິການກ່ຽວກັບໂຕໃດແດ່ນະ ສຳລັບແຂ້ວ ຫຼື ຜົ້ງປາກຈັ່ງຊີ້? ສຳລັບແຂ້ວ ແລະ ຜົ້ງປາກນີ້ ພວກເຮົາໃຫ້ບໍລິການຄົບວົງຈອນ. ເຈົ້າ. ແຕ່ແຂ້ວນ້ຳນົມຈົນຮອດແຂ້ວຖາວອນເນາະ. ເຮັດເບິດ. ເຈົ້າ ມີອັນລົກແຂ້ວ ດັດແຂ້ວ ທຸກຢ່າງທີ່ກ່ຽວກັບຜົ້ງປາກ. ກ່ຽວກັບຜົ້ງປາກ ການຜ່າຕັດ ທຸກຢ່າງ ແມ່ນຫຍັງກໍມີໝົດ. ການຜ່າຕັດກໍມີ ເຈົ້າ. ຊັ້ນປັດຈຸບັນນີ້ທີ່ຄົນເຈັບ ຫຼື ລູກຄ້າເຂົ້າມາໃຊ້ບໍລິການກັບເຮົານີ້ ເຂົາເຈົ້າຈະມາຮັບບໍລິການຕົວໃດເປັນຫຼັກ ເປັນສ່ວນໃຫຍ່? ໂອ້ ເປັນສ່ວນໃຫຍ່ເນາະ ເຂົ້າມານີ້ກໍເຈັບແຂ້ວ ເປັນຕົ້ນຕໍແຫຼະ ຢູ່ໃສກໍແມ່ນເຈັບແຂ້ວແຫຼະ ເປັນແຂ້ວແມງກໍເຈັບແຂ້ວເນາະ. ເຈົ້າ. ເຂົ້າມາ 2 ວັນກໍແມ່ນພວກຊາວໜຸ່ມ ແລ້ວກໍແຂ້ວຊາວປົ່ງ ແຂ້ວຊາວນອນເຈັບ ກໍມາທຳການຜ່າຕັດ. ຕໍ່ໄປແລ້ວແມ່ນຈຳນວນໜຶ່ງກໍແມ່ນແຂ້ວບໍ່ງາມ ມັນບິດ ມັນບ້ຽວ ມັນຈຳປະປິເນາະ ແຂ້ວບໍ່ງາມ ແລ້ວກໍເຂົ້າມາປຶກສາຫາລື. ເຈົ້າ. ຂໍຄວາມເຫັນ. ຈຳນວນໜຶ່ງກໍແມ່ນຢາກເຮັດແຂ້ວຂາວ. ເປັນວີເນຍ ຫຼື ຂັດແຂ້ວ? ເປັນວີເນຍ ເຈົ້າ. ເປັນວີເນຍ ເຊຣາມິກວີເນຍ ໃສ່ແຂ້ວຂາວ ແຂ້ວຂາວ. ເຈົ້າ. ແລ້ວຕໍ່ໄປແລ້ວແມ່ນຈຳນວນໜຶ່ງກໍຂາດແຂ້ວ ບໍ່ມີແຂ້ວ ແລ້ວກໍມາເນາະ ຢາກໃສ່ແຂ້ວ ໃສ່ແຂ້ວທຽມ. ໃສ່ແຂ້ວທຽມ ແລ້ວກະເຮັດຢາກໜ້ານີ້ ແລ້ວເພິ່ນກະເຮັດ. ເຈົ້າ. ມັນມີຫຼາຍແນວເນາະ ແຂ້ວທຽມເນາະ. ເຈົ້າ. ຊະນິດທີ່ດີທີ່ສຸດກະແມ່ນເຮັດທີ່ຕິດເລີຍ ສ່ວນຫຼາຍເພິ່ນກະມັກຕິດເລີຍ. ຄົນໄຂ້ວ່າບໍ່ຢາກຊຸບເຂົ້າຊຸບອອກ ແບບຝັງຮາກແຂ້ວທຽມໄປເລີຍ. ແບບຝັງຮາກແຂ້ວທຽມໄປເລີຍເນາະ. ເຮັດຄົວບໍ ເຮັດໝວກໃສ່ຊັ້ນແຫຼະ. ສ່ວນຫຼາຍແລ້ວເພິ່ນມາເຮັດຮາກທຽມ ເຈົ້າ ອິມພລານເນາະ. ສະແດງວ່າຄົບແຫຼະ ການບໍລິການເລື່ອງແຂ້ວຊີ້. ເຈົ້າ. ແລະ ປັດຈຸບັນນີ້ກໍຖືວ່າຄົນທີ່ມີບັນຫາເລື່ອງແຂ້ວຫ່າງ ແຂ້ວຊ້ອນ ມີຫຍັງກໍໜ້າຈະຫຼາຍ. ໄປດຸມເລື່ອງການດັດແຂ້ວ ເຂົາເຈົ້າຈະເຮັດແບບສ່ວນຫຼາຍກໍດັດແລ້ວເນາະ ບ້ານເຮົາເນາະ. ເຈົ້າ ເຈົ້າ. ແລະ ຢູ່ຄລີນິກຂອງພວກເຮົາເດ ການດັດແຂ້ວນີ້ມີຈັກແບບໃຫ້ເຂົາເຈົ້າເລືອກຈັ່ງຊີ້? ພວກເຮົາກໍມີສີ່ແບບ. ໂອ້ ສີ່ແບບ. ມີສີ່ແບບ ມັນກໍມີແບບໜຶ່ງລະແມ່ນໃສ່ດອກເຫຼັກທຳມະດາເນາະ ແບຣເກັດທຳມະດາ ແລ້ວກໍດອກທີສອງລະແມ່ນເປັນເຊຣາມິກ ດອກເຊຣາມິກ. ໂຕທີສາມລະແມ່ນເປັນໄດມອນ. ອໍ ໄດມອນ. ເຊຣາມິກໄດມອນ ໂຕທີສີ່ແຫຼະ. ຕໍ່ໄປລະແມ່ນໂຕອັນໜຶ່ງແມ່ນເປັນປລາສຕິກໃສ. ອໍ ໂຕປລາສຕິກໃສນີ້ແມ່ນໃຊ້ 3D ແລ້ວກໍໃຊ້ AI ໄກ ເອັກຊະເຣໄກ ແປວ່າເປັນຜູ້ຊີ້ເປົ້າ. ເຈົ້າ. ໄປດັດໂຕໃດ ຍູ້ໃສ ຊູ້ໃສ ໂຕນັ້ນພິເສດກວ່າໝູ່. ເວລາຄົນເຈັບເຂົ້າມາ ທ່ານໝໍຈະປະເມີນໃຫ້ວ່າຈະເລືອກການປິ່ນປົວ ການດັດແບບໃດຈັ່ງຊີ້? ເຈົ້າ. ທາງໝໍເຮົານີ້ໄດ້ສະເໜີໃຫ້ຮູ້ວ່າ ການໃສ່ດອກເຫຼັກທຳມະດາເປັນຄືຈັ່ງໃດ ມັນງາມຄືຈັ່ງໃດ ມັນຂີ້ຮ້າຍຄືຈັ່ງໃດ ແລ້ວກະໃຊ້ເວລາດົນປານໃດ. ອໍ ກ່ຽວກັບການດັດແບບແຂ້ວເຫຼັກ ອັນນັ້ນ ດອກເຫຼັກທຳມະດາ. ເຮົາຈະໃຫ້ຂໍ້ມູນກ່ອນ. ເຮົາຈະໃຫ້ຂໍ້ມູນວ່າເປັນຄືຈັ່ງຊີ້ ດອກເຫຼັກທຳມະດາ. ຕໍ່ມາລະແມ່ນສະເພາະດອກເຊຣາມິກ 100% ໂລດ. ແລ້ວມັນຈະງາມຄືຈັ່ງໃດ ມັນຈະດີຄືຈັ່ງໃດ ກ່ຽວກັບຄວາມງາມຂອງມັນ ມັນຈະບໍ່ເຫັນ. ເຈົ້າ. ມັນຈະໄປໃສໄປເລີຍ ຄືກັນກັບ ຈະເບິ່ງບໍ່ຄືດັດແຂ້ວ ຈະເບິ່ງບໍ່ຄືດັດແຂ້ວ. ອໍ ເຈົ້າ. ບໍ່ຄືໂຕເຫຼັກ ໂຕເຫຼັກເຫັນເຕັມໂລດ ເຕັມປາກເລີຍ. ເຈົ້າ. ມັນຈະງາມກວ່າ. ແລະໂຕທີສາມນີ້ແຫຼະແມ່ນພວກໄດມອນ. ພວກໄດມອນນີ້ແຫຼະ ມັນມີອັນດີຂອງມັນ ມັນເປັນມີຝາປິດ. ໄດມອນມີຝາປິດ ແລ້ວມັນ ເຈົ້າ ມັນບໍ່ໄດ້ໃຊ້ຢາງດຶງຄືພວກນັ້ນ. ມີຝາປິດໂລດ ມັນດຶງຂອງມັນເອງຢູ່ໃນ ມັນໃສ່ລວດດຶງ. ມີຝາປິດແລ້ວມັນບໍ່ລະຄາຍເຄືອງຕໍ່ປາກ. ເຈົ້າ. ອໍ ເພາະສະນັ້ນມັນ ພວກດອກເຫຼັກເນາະ ມັນເປັນດອກ ໃສ່ແລ້ວມັນກະຮູ້ສຶກມັນຮຸກມັນຖູ. ບາງເທື່ອຮັກສາບໍ່ດີ ດອກຫຼຸດອີກ ກໍຕ້ອງໄດ້ມາໃສ່ໃໝ່ອີກ. ແມ່ນ ໂຕທີສີ່ນີ້ແມ່ນເຊຣາມິກໄດມອນ. ເຊຣາມິກໄດມອນກະຂາວຫັ້ນແຫຼະ ງາມໃສຫັ້ນແຫຼະ. ເບິ່ງແລ້ວຄືວ່າມັນບໍ່ໄດ້ດັດແຂ້ວ. ພາຍຫຼັງທີ່ເຮົາເປີດບໍລິການເລື່ອງຄລີນິກຂອງພວກເຮົາມາຊີ້ທ່ານໝໍ ຄົນທີ່ມາໃຊ້ບໍລິການເລື່ອງການດັດແຂ້ວເນາະ ມີຈຳນວນຫຼາຍໜ້ອຍປານໃດບໍ່? ປັດຈຸບັນ ປັດຈຸບັນທີ່ເຮົາເປີດມານີ້ ແຕ່ 2023 ດຽວນີ້ 2025 ແລ້ວ 2 ປີປາຍແລ້ວເນາະ 200 ປາຍກໍລະນີຢູ່ໃດ 200 ປະມານ 200 ປາຍ. ກໍຖືວ່າຈຳນວນຫຼາຍເດ້ເນາະ. ເຈົ້າ ຫຼາຍ ຫຼາຍ. ເປັນຫຍັງຈຶ່ງຫຼາຍ? ກໍຍ້ອນຝີມືຂອງຊ່ຽວຊານເຮົາເນາະ. ເຈົ້າ. ໜຶ່ງ ເຮັດມືເບົາ ເຮັດບໍ່ເຈັບ. ເຈົ້າ. ຄ່ອຍເຮັດ ແລ້ວກະເວົ້າມ່ວນ. ຄົນເຈັບກໍຫຼາຍຊີ້ ນອກຈາກບໍລິການເລື່ອງການດັດແຂ້ວເນາະ ເຈົ້າ ຄືທ່ານໝໍເວົ້າຜ່ານມາ ກໍຈະມີເລື່ອງການເຮັດວີເນຍເນາະ. ເຈົ້າ. ຄິດວ່າຄົນບ້ານເຮົາກໍໜ້າຈະເຮັດຫຼາຍແລ້ວປັດຈຸບັນນີ້. ໂອ້ ຫຼາຍ. ເລື່ອງເຮັດໃຫ້ແຂ້ວຂາວ. ເຈົ້າ ຫຼາຍໄດ໋ ຫຼາຍ ຫຼາຍ. ຢູ່ຄລີນິກເຮົານີ້ກໍຫຼາຍ. ແລ້ວມີຈັກແບບຊັ້ນຢູ່ຄລີນິກເຮົານີ້? ວີເນຍນີ້ຢູ່ຄລີນິກເຮົານີ້ມີປະມານ ມີສີ່ແບບເນາະ. ໂອ້ ຄືກັນກັບດັດແຂ້ວ. ເຈົ້າ. ສີ່ແບບຄືກັນ. ອັນມີວີເນຍ Emax Cat Emax Cat ແລ້ວກະອັນນັ້ນມັນກະໃຊ້ເຄື່ອງຈັກເນາະ ແຄດແຄມ ແລ້ວເປັນຜູ້ນຳພາສະພາຜູ້ເຮັດ ເຈົ້າ ໃຫ້ມັນມີຄວາມແນ່ນອນ ແມ່ນຍຳ ສີມັນກະງາມ ແຕ່ວ່າມັນນະທົນທານຕໍ່ການກະທົບໄດ້ ວິໄນ ອີແມັກແຄດ ທົນທານຕໍ່ການກະທົບ ມັນຈະໜາ. ເຮົາມີຫຼາຍແບບໃຫ້ລູກຄ້າເລືອກເນາະ ເຂົ້າມາກະ ເຈົ້າ ມັກບ່ອນໃດລະອະທິບາຍວ່າ ມັນມີວີເນຍສະແມັກ ວີເນຍສະແມັກເຮັດຄືຈັ່ງໃດ ມັນມີຄວາມທົນທານແບບໃດ ສີມັນງາມຄືທຳມະຊາດ ແລ້ວກະມັນມີວີເນຍອີແມັກເພຣສອີກ ອີແມັກ ໂຕເພຣສນີ້ມັນຈະມີການຝົນໜ້າແຂ້ວຫັ້ນໜ້ອຍກວ່າໂຕອີແມັກແຄດ ມັນຈະບໍ່ເສຍເນື້ອແຂ້ວ ມັນບໍ່ເສຍເນື້ອແຂ້ວຫຼາຍ ແລ້ວກະຄົນເຈັບກະມັກໂຕນີ້ ແຕ່ມັນພິເສດແບບພວກກະດາດວີເນຍໄລຊີ ໄລຊີເພຣສນີ້ແມ່ນມັນຈະບາງກວ່າ ເບົາບາງ ແຕ່ມັນເໝາະສຳລັບແຂ້ວ ພວກເຮັດແຂ້ວທາງໜ້າ ແຂ້ວທາງໜ້າ ທາງເທິງ ທາງລຸ່ມ ແຂ້ວທາງໜ້າ ມັນຂາວງາມເດ້ ແຕ່ມັນບາງ ແລ້ວກະເໝາະສຳລັບຄົນໄຂ້ທີ່ບໍ່ມັກຝົນແຂ້ວ ໜ້າແຂ້ວຫຼາຍ ນີ້ມັນບາງ ໂຕນີ້ບາງ 0.2 ມິນ ແລ້ວບາດນີ້ໂຕສຸດທ້າຍນະ ວີເນຍໄລຊີເພຣສກັບອັນຕຣາທິງນີ້ ມັນພິເສດໂຕນີ້ ບາງກວ່າພວກໝູ່ອີກ ບາງແລ້ວ ແລະບໍ່ມີເງົາ ບໍ່ມີແສງສະທ້ອນ ບໍ່ມີເງົາເລີຍ ມັນບາງ. ເຊິ່ງປັດຈຸບັນນີ້ຄົນມາເຮັດວີເນຍກໍຖືວ່າຫຼາຍບໍ່? ໂອ້ ຫຼາຍ ໂຕນີ້ຫຼາຍ ພວກຊາວໜຸ່ມ. ອໍ ໄວໜຸ່ມຄືກັນ. ໄວໜຸ່ມກັບໄວກາງ ໄວອັນນີ້ແຫຼະ ໄວໜຸ່ມກັບໄວນັກທຸລະກິດ. ອໍ ເຈົ້າ. ສ່ວນຫຼາຍແມ່ນຜູ້ຍິງ. ຄັນຜູ້ໃດຢາກເຮັດວີເນຍດັດແຂ້ວ ເຂົ້າມາຫາເຮົາໂລດ ເຂົ້າມາຫາໂລດ ເຊີນ. ເຮົາຈະມີໃຫ້ຄຳປຶກສາ ໃຫ້ຄຳປຶກສາ ແລ້ວກໍມີຕົວເລືອກອີກໃຫ້ ເຈົ້າ ມີຫຼາຍໆແບບໃຫ້ເລືອກວ່າເໝາະກັບແບບໃດ. ຊັ້ນມາເວົ້າເລື່ອງການບໍລິການສ່ວນໜຶ່ງໄປລະ ແລ້ວກັບມາເວົ້າເລື່ອງບຸກຄະລາກອນ. ເຈົ້າ. ໝໍ ແລ້ວກັບພະຍາບານຢູ່ຄລີນິກຂອງພວກເຮົານີ້ຫຼາຍໜ້ອຍປານໃດທ່ານໝໍ? ໂອ້ ໝໍພວກເຮົານີ້ມີທ່ານໝໍຫົກຄົນ. ຫົກຄົນ. ຫົກຄົນນະ ມີຊາຍສາມເນາະ ຍິງສາມ ຢູ່ໃນລະດັບອັນຊ່ຽວຊານ. ໂອ້ ຊ່ຽວຊານເບິດໃດ ຄັນຢູ່ວ່າຊ່ຽວຊານໜຶ່ງ ຊ່ຽວຊານສອງເນາະ ຊ່ຽວຊານເອກກໍມີ ເຈົ້າ ມີສາມຄົນ ມີອາຈານເນາະ ຄັນຊ່ຽວຊານຂັ້ນໜຶ່ງວ່າຊັ້ນ ນີ້ນະ ແມ່ນສາມຄົນເນາະ. ເຈົ້າ ອັນນີ້ຈະເປັນອັນທ່ານໝໍພາຍໃນລາວບໍ່ ຫຼືມີທ່ານໝໍທີ່ມາຈາກຕ່າງປະເທດນຳ? ຕ່າງປະເທດມີສອງຄົນ. ໂອ້ ເຈົ້າ. ແຄ່ນັ້ນເປັນຄົນລາວເບິດ. ອໍ ພະຍາບານນະ ພະຍາບານກະຫົກຄົນ. ເຈົ້າ. ແມ່ນຄົນລາວເບິດ ແຕ່ພວກເພິ່ນໄດ້ຮຽນຈົບມາຈາກຫວຽດນາມ ສສ ຫວຽດນາມ. ເຈົ້າ ຈົບຈາກຢູ່ໃນອັນນັ້ນ ປະເທດເຮົາກໍມີ. ເຈົ້າ. ຈົບມາຈາກຫວຽດນາມນີ້ມີສີ່ຄົນ ສອງຄົນໄດ້ຈົບຢູ່ນີ້ ຢູ່ລາວ. ເຈົ້າ ເຊື່ອໝັ້ນແຫຼະເລື່ອງອັນ ເຈົ້າ ບຸກຄະລາກອນແພດໝໍຂອງເຮົາແຫຼະ ຄືທ່ານໝໍກໍເວົ້າວ່າ ກ່ອນທີ່ຈະມາເປີດຄລີນິກ ເຮົາກໍໄດ້ໄປສຶກສາເລື່ອງເຕັກນິກ ເຈົ້າ ຫຼືອຸປະກອນເດ້. ເຈົ້າ. ເວົ້າເລື່ອງຄວາມທັນສະໄໝຂອງຄລີນິກຂອງພວກເຮົາເດ້ ມີຄວາມທັນສະໄໝແນວໃດແດ່? ເວົ້າເລື່ອງອຸປະກອນ ມີຄວາມທັນສະໄໝເນາະ ເວົ້າເລື່ອງອັນນ່າ ເຄື່ອງຈັກກໍທັນສະໄໝ. ເຈົ້າ. ແລ້ວເຄື່ອງເອັກສະເຣກໍທັນສະໄໝ ກໍຄືເຮັດແຂ້ວ ຄືເວົ້າມາຕັ້ງແຕ່ເບື້ອງຕົ້ນນີ້ແຫຼະ ມາເອັກສະເຣແລ້ວສົ່ງໄປໂລດ ສົ່ງໄປຫາແລັບໂລດ ແລັບ ເຮັດຢູ່ພຸ້ນ ຜະລິດຢູ່ພຸ້ນເລີຍ. ເປັນອອນລາຍສົ່ງໄປເລີຍ? ເປັນອອນລາຍ ສົ່ງໄປໂລດ. ຈະບໍ່ໄດ້ມີແບບ ບໍ່ ບາງບ່ອນເຂົາເຈົ້າຈະໄດ້ພິມ ເຈົ້າ ພິມປາກ ເຮົາຈະບໍ່ໄດ້ເຮັດ. ບໍ່ໄດ້ເຮັດແລ້ວ ຢູ່ລາວວັນນີ້ບໍ່ໄດ້ເຮັດ ມີແຕ່ໄປເຮັດແບບນັ້ນໂລດ ສາມມິຕິສົ່ງໂລດ. ສົ່ງໄປແລັບ ແລ້ວເຂົາເຈົ້າກໍເຮັດມາເລີຍ. ແລັບຢູ່ຫ້ອງແລັບພຸ້ນມັນຮັບ ແລ້ວກໍເຮັດຜະລິດຢູ່ພຸ້ນເລີຍ. ສະແດງວ່າເຮັດແບບນີ້ມັນກໍຈະມີຄວາມແມ່ນຍຳກ່ຽວກັບ ເຈົ້າ ໂຄງສ້າງອີ່ຫຍັງ ເຈົ້າ ກວ່າແບບທີ່ພິມແມ່ນບໍ່ໂຕນີ້? ມັນຈະແນ່ນອນກວ່າ ແມ່ນແທ້. ເຈົ້າ. ພິມລາງເທື່ອເນາະ ລາງເທື່ອແປ້ງເຮົາຫັ້ນບໍ່ຮັບປະກັນ ເຮົາກໍຄິດວ່າມັນດີແລ້ວ ເອົາມາເນາະ ໃສ່ແລ້ວ ແຕ່ມັນພາດກໍມີ. ແຕ່ອັນນີ້ມັນພິມ ມັນສາຍ ມັນອັນນ່າ ຖ່າຍເອັກສະເຣແລ້ວມັນສົ່ງໄປໂລດ ບໍ່ມີພາດ. ເຈົ້າ. ຈັ່ງໃດແນວນັ້ນໂລດ ຕ່າງກັນ. ຖ້າມັນແມ່ນຍຳຊິ ການປິ່ນປົວ ຫຼືການໃຊ້ເວລາໃນການດັດການຫຍັງ ມັນກໍຈະສັ້ນກວ່າ. ສັ້ນກວ່າ. ອໍ ດີກວ່າ. ແລ້ວພວກອຸປະກອນຕ່າງໆ ໃນການດັດແຂ້ວດັດຫຍັງ ເຮົາກໍນຳເຂົ້າຈາກຕ່າງປະເທດ ເປັນໂຮງງານທີ່ມາດຕະຖານ. ເຈົ້າ. ເຮົາເອົາມາແຕ່ໃສທັງໝົດໂຕນີ້? ເອົາມາແຕ່ ມັນມີຂອງເຢຍລະມັນ. ໂອ້ ເຈົ້າ. ຂອງເຢຍລະມັນຂອງເຮົາ ແລ້ວກໍຂອງຍີ່ປຸ່ນສ່ວນໜຶ່ງ. ໂອ້ ເຈົ້າ. ເຈົ້າ ກໍເທົ່ານັ້ນ. ໂອ້ ເຮົາຈະເລືອກເປັນຂອງດີທີ່ສຸດແຫຼະ ເອົາເຂົ້າມາໃຊ້ຢູ່ ເຈົ້າ ຄລີນິກຂອງພວກເຮົາເນາະ. ເຈົ້າ. ເຈົ້າ. ບັດນີ້ຢາກໃຫ້ທ່ານໝໍຝາກເນາະ ເຖິງຄວາມໝັ້ນໃຈສຳລັບລູກຄ້າ ເຈົ້າ ທີ່ຈະມາໃຊ້ບໍລິການ ບໍ່ວ່າຈະເປັນດັດແຂ້ວ ການເຮັດວີເນຍ ຫຼືບັນຫາຕ່າງໆ ກ່ຽວກັບຜົມປາກ ເວົ້າເລື່ອງຄວາມໝັ້ນໃຈ ປະສິດທິພາບ ຄຸນນະພາບຂອງຄລີນິກຂອງພວກເຮົາ ເຈົ້າ. ເຊີນລູກຄ້າ ຫຼືຄົນເຈັບທັງຫຼາຍເນາະ ເຂົ້າມາ ມີບັນຫາກ່ຽວກັບແຂ້ວ ຜົມປາກ ເລີຍເຊີນເຂົ້າມາຫາຄລີນິກລາວັນຂອງພວກເຮົາ ເພາະວ່າຄລີນິກລາວັນນີ້ມີເຄື່ອງທັນສະໄໝ ແລະ ວິຊາການສູງ ຊ່ຽວຊານ ຊຳນານງານມາຫຼາຍປີ. ສະນັ້ນຈຶ່ງວ່າຝີມືກະແນ່ນອນຢູ່ແລ້ວ ວ່າຫຼາຍປີ ສະນັ້ນຈຶ່ງວ່າຝີມື ບໍ່ໃຫ້ຄົນໄຂ້ເປັນຫ່ວງ ມືອ່ອນ ເຮັດບໍ່ເຈັບ ແລ້ວກະປາກມ່ວນ ເວົ້າດ້ວຍໃຈ ປິ່ນປົວດ້ວຍໃຈ. ສະນັ້ນຈຶ່ງວ່າ ຖ້າມີບັນຫາໃດກະເຊີນມາ. ເຈົ້າ. ເພື່ອໃຫ້ພວກເຮົາໄດ້ບໍລິການພວກທ່ານ. ເຈົ້າ ແລ້ວເວລາເປີດປິດຄລີນິກເຮົາເດທ່ານໝໍ? ເວລາເປີດປິດຄລີນິກຂອງເຮົາເນາະ ແຕ່ລະມື້ 8 ໂມງເຄິ່ງ ພວກເຮົາເປີດຮອດ 12 ໂມງເຄິ່ງ ແລ້ວກະຢຸດພັກຜ່ອນ. ເຮົາກະເລີ່ມອີກ 2 ໂມງ ຮອດ 7 ໂມງແລງ ກະ 19 ໂມງ ເຮົາປິດ. ບາງມື້ກະໄດ້ຍືດໄປໜ້ອຍໜຶ່ງ ຍ້ອນວ່າມີຄົນໄຂ້ມາຫຼາຍ. ຊ່ອງທາງການຕິດຕໍ່ບາດນີ້ ເຈົ້າ ເພື່ອຄົນສົນໃຈຢາກເຂົ້າມາຮັບບໍລິການ ເຈົ້າ. ຕິດຕໍ່ຕາມເບີໂທລະສັບເນາະ ຂອງເຮົາມີເບີໂທລະສັບ 020 5815 555 5 ໂຕ 020 9286 2626. ດຽວທາງທີມງານຈະຂຶ້ນເປັນຊ່ອງທາງການຕິດຕໍ່ໄວ້ໃຫ້ ເພື່ອສະດວກກັບທ່ານຜູ້ຊົມໃນການຕິດຕໍ່ເຂົ້າມາຂໍຄຳປຶກສາ ຫຼືວ່າຈະນັດຄິວເຂົ້າມາ ເຈົ້າ ປິ່ນປົວເນາະ. ແລະ ອີກຄລີນິກກໍຖືວ່າບໍ່ໃກ້ບໍ່ໄກເນາະ ໃກ້ໆກັບວີມໍເນາະ. ເຈົ້າ ໃກ້ວີມໍ 50 ແມັດ ຢູ່ບ້ານປາຂາວນີ້ໃກ້ໆ. ເຈົ້າ ຢູ່ໃນຕົວເມືອງນີ້ແຫຼະ. ເຈົ້າ ເຈົ້າ ມື້ນີ້ຂອບໃຈທ່ານອາຈານ ສີບຸນເຮືອງ ຫຼາຍໆ ສຳລັບຂໍ້ມູນກ່ຽວກັບການບໍລິການຕ່າງໆ ລວມເຖິງເຕັກນິກໃນການປິ່ນປົວ ບໍ່ວ່າຈະເປັນດັດແຂ້ວ ຫຼື ເຮັດວີເນຍ ຢູ່ ເຈົ້າ ຄລີນິກລາວັນຂອງພວກເຮົາ. ເຈົ້າ ມື້ນີ້ຂອບໃຈຫຼາຍໆ. ເຈົ້າ ເຈົ້າ ເຈົ້າ. ເອົາລະ ທ່ານຜູ້ຊົມ ມາຮອດນີ້ເວລາທາງລາຍການຂອງພວກເຮົາຈົບລົງແລ້ວ. ຂ້າພະເຈົ້າ ທີມງານ ພ້ອມດ້ວຍແຂກຮັບເຊີນ ລາທຸກທ່ານໄປກ່ອນ. ພົບກັນໃໝ່ອາທິດໜ້າ. ສຳລັບອາທິດນີ້ ສະບາຍດີ. ເຈົ້າ ສະບາຍດີ.